ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ, ບໍ່ວ່າຊິຢູ່ພາຍໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel. ມາພົບມາພໍ້ກັບແມ່ສົມຫວັງມື້ນີ້ ກໍນຳພາ FC ມາຫາສາວໂສດເປີດໃຈໜ້າໃໝ່ອີກຄືເກົ່າເນາະທຸກຄົນ. ໂດຍ ເຊິ່ງສາວໂສດຄົນນີ້ກໍຍັງບໍ່ທັນໄດ້ເປີດໃຈຈັກເທື່ອເນາະ, ແມ່ສົມຫວັງກໍໄດ້ມາຖ່າຍເພິ່ນເປັນຄັ້ງແລກທຸກຄົນເດ້. ໂດຍ ກະຊື່ສຽງຮຽງນາມເປັນຈັ່ງໃດກໍຍັງບໍ່ທັນໄດ້ຮູ້ເນາະ, ດຽວເຮົາຈັ່ງໄປໂອ້ໄປລົມນຳກັນ. ຖ້າວ່າໃຜຢາກໄດ້ຊ່ອງທາງຕິດຕໍ່ ຫຼືວ່າສົນໃຈຢາກໂອ້ຢາກລົມ ຫຼືວ່າມີແນວຢາກປຶກສາກັບແມ່ສົມຫວັງ ກໍທັກ ID ລາຍແມ່ສົມຫວັງມາໄດ້ເນາະ. ເປັນໂຕພາສາອັງກິດ ໂຕພິມນ້ອຍເນາະ, ໂຕນ້ອຍຫັ້ນແຫຼະ PAN ແລ້ວກະ 1122 ໂອເຄເນາະທຸກຄົນ. ໂດຍ ມີແນວໃດກໍທັກມາໂອ້ມາລົມໄດ້. ໂດຍ ເພິ່ນສາວໂສດໜ້າໃໝ່ຄົນນີ້ກໍຫາກະຊິເປີດໃຈມື້ນີ້ເປັນຄັ້ງແລກເນາະທຸກຄົນ. ໂດຍ ຖ້າຫາກວ່າສົນໃຈຢາກຕິດຕໍ່ກໍທັກ ID ລາຍແມ່ສົມຫວັງມາໄດ້ເນາະທຸກຄົນ. ໂດຍ ແລ້ວກໍຖ້າຫາກວ່າສົນໃຈເນາະ ສົນໃຈສາວໂສດກໍແມ່ນທັກມາໂອ້ມາລົມໄດ້ເນາະທຸກຄົນ ຫຼືທັກມາຂໍຊ່ອງທາງຕິດຕໍ່ໄດ້ ແມ່ສົມຫວັງກໍເອົາໃຫ້ເນາະທຸກຄົນ. ໂດຍ ແລ້ວກໍອີກອັນໜຶ່ງເນາະ ກໍຕ້ອງກາບຂອບບຸນຂອບຄຸນ FC ທຸກທ່ານທີ່ເຂົ້າມາເບິ່ງມາຊົມແຕ່ຕົ້ນຈົນຈົບເນາະ. ກໍຂໍໃຫ້ FC ທຸກທ່ານຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ, ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີທຸກຄົນເດີ. ໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງ ເງິນໄຫຼນອງທອງໄຫຼມາ ຄ້ຳຄູນສຸຂະພາບກະແຂງແຮງເນາະ. ເງິນໄຫຼນອງທອງໄຫຼມາ ນອນຫຼັບກໍໃຫ້ໄດ້ເງິນໝື່ນ ນອນຕື່ນກໍໃຫ້ໄດ້ເງິນແສນເນາະທຸກຄົນ. ໂດຍ ສາທຸ. ມື້ກີ້ນີ້ເນາະ ມື້ກີ້ນີ້ກໍກຳລັງລໍຖ່າຍຄລິບຢູ່ທຸກຄົນ ໄດ້ເຫັນເດັກນ້ອຍກຳລັງເປັນຕາແພງຍ່າງເຕາະແຕະເຕາະແຕະມາຕາມຫົນທາງເນາະ ທາງນີ້ແຫຼະ ທາງຫຼັງ ໝ່ອງມີເດັກນ້ອຍເສື້ອແດງໆເດ້ ເປັນນ້ອງຂອງຜູ້ເສື້ອແດງນັ້ນແຫຼະ. ໂດຍ ເພິ່ນຍ່າງມາເຕາະແຕະເຕາະແຕະຕາມທາງມາ ຖືຝາໝໍ້ມາພ້ອມເນາະ. ແມ່ສົມຫວັງເຫັນກໍເປັນຕາແພງ ກໍເລີຍຖ່າຍຄລິບເອົາ. ນ້ອງເພິ່ນຍ່າງມາເນາະ ເຕາະແຕະເຕາະແຕະມາ. ໂດຍ ຕອນນີ້ກະເພິ່ນມາເອົາເມືອເປັນທີ່ຮຽບຮ້ອຍແລ້ວ. ໂດຍ ໜ້າເພິ່ນກໍຄ້າຍໆສົມຫວັງຕອນຍັງນ້ອຍເນາະ ແກ້ມສີຕໍໆ. ກໍໂອເຄເນາະທຸກຄົນ ເພາະວ່າຫຼາຍຢາຍຫ່າງ ເຮົາກໍໄປໂອ້ໄປລົມກັບສາວໂສດເພິ່ນເປັນພ້ອມໆກັນເລີຍ. ໂດຍ ສະບາຍດີ. ມື້ນີ້ກໍມາຫາສາວໂສດໜ້າໃໝ່ເນາະ. ກ່ອນອື່ນຂໍອະນຸຍາດຖາມຊື່ ຊື່ສຽງຮຽງນາມວ່າຈັ່ງໃດເນາະ? ຊື່ຫຼ້າ. ສາວຫຼ້າ. ບໍ່ໄດ້ມີຫຼ້ານ້ອຍຫຼ້າຫຍັງ ສາວຫຼ້າຊື່ເນາະ. ຫຼ້ານ້ອຍ ຫຼ້ານ້ອຍກໍໄດ້. ອາຍຸຈັກປີແລ້ວຕອນ? ອາຍຸ 20. 20 ປີ. ໂດຍ 20 ປີເຕັມພໍດີ. ຜ່ານມາຍັງບໍ່ເຄີຍແຕ່ງງານບໍ່? ບໍ່. ຍັງບໍ່ເຄີຍຈັກເທື່ອ? ບໍ່. ຊູ້ແຟນເຮົາເດ ຈະເຄີຍມີຢູ່ບໍ່? ເຄີຍມີ. ແຕ່ເລີກກັນແລ້ວເນາະ. ແມ່ນ. ເປັນຄົນລາວບໍ່ ຫຼືວ່າໄທ? ຄົນລາວ. ເຄີຍເຂົ້າໂຮງຮຽນຢູ່ບໍ່ຜ່ານມາ? ເຂົ້າ ຈົບ ມ.4. ຈົບ ມ.4 ອ່ານໄດ້ຂຽນເປັນຮຽບຮ້ອຍເນາະ. ແມ່ນ. ພາສາໄທກໍອ່ານໄດ້ບໍ່? ໄດ້. ອັງກິດເດຊະ? ຍອມ ຍອມ. ໄດ້ແຕ່ I love you ບໍ່? ແມ່ນ. ກັບໂອເຄເນາະ ໃຊ້ເລື້ອຍເດ້. ເວລາໝູ່ຖາມມາ ເຄ ເຄ ວ່າແລ້ວນະ. ສ່ວນອັນອື່ນນັ້ນແມ່ນໄດ້ແຕ່ເບິ່ງປາກເນາະ. ຢູ່ໃນຄອບຄົວເຮົາມີອ້າຍນ້ອງຄີງກັນຈັກຄົນ? ມີອ້າຍນ້ອງຫ້າຄົນ ທາງເຮົາ. ເຈົ້າເປັນລູກຜູ້ທີເທົ່າໃດ? ຫຼ້າ. ລູກຫຼ້າ. ລູກຫຼ້າ ຊື່ຫຼ້າ. ແມ່ຍິງຈັກຄົນ? ແມ່ຍິງສອງຄົນ ເຮົາກັບແມ່ເຮົາ. ອັນຊຸມເພິ່ນລະແມ່ນມີຄອບຄົວເບິດແລ້ວບໍ່ ຫຼືວ່າຍັງ? ແມ່ນ ຍັງແຕ່ເຮົາກັບອ້າຍຜູ້ທີສອງຍັງບໍ່. ກະຫັ້ນແມ່ນມີຄອບຄົວເບິດແລ້ວ. ແມ່ນ ໄປຢູ່ນຳຄອບຄົວເຂົາເບິດ. ພໍ່ກັບແມ່ກະຍັງ? ພໍ່ເສຍ. ພໍ່ເສຍ ຍັງແຕ່ແມ່. ແມ່ນ. ແຕ່ວ່າແມ່ເປັນແມ່ລ້ຽງດ່ຽວເນາະ. ແມ່ນ. ພໍ່ເສຍໄດ້ຫຼາຍປີແລ້ວ? ຕັ້ງແຕ່ ອາຍຸ 33 14 ປີ ໂອ້ ໄດ້ 6 ປີແລ້ວເນາະ ແຕ່ຈົບ ມ.4 ໄປແລ້ວ ແລ້ວກໍວ່າຊິຮຽນຕໍ່ ແລ້ວກໍບໍ່ໄດ້ຮຽນ ເພາະວ່າມັນຂາດເສົາຫຼັກ ເສົາຫຼັກເຮືອນ ຍັງແຕ່ແມ່ນະ ກໍເລີຍແບບເປັນຫ່ຽວເສົາໄປເນາະ ແມ່ນ ແບບບໍ່ອົບອຸ່ນສ່ຳເກົ່າ. ຢູ່ໃນຄອບຄົວເຮົາມີຢູ່ກັນຈັກຄົນເດ? ຢູ່ສາມຄົນ ສາມຄົນ ເຮົາ ແລ້ວກໍອ້າຍ ແລ້ວກໍແມ່. ຊຸມອັນຜູ້ອ້າຍເອື້ອຍນັ້ນມີຄອບຄົວແລ້ວກໍໄປຢູ່ເຮືອນເພິ່ນເບິດ? ແມ່ນ ໄປຢູ່ເຮືອນ. ອາຊີບຫຼັກຢູ່ໃນເຮືອນເຮັດຫຍັງ? ແມ່ ແມ່ບໍ? ແມ່ພະນັກງານບຳນານ. ພະນັກງານຄູບຳນານ. ເພິ່ນກິນບຳນານແລ້ວ. ແມ່ນ. ເພິ່ນເຖົ້າແລ້ວເນາະ. ແມ່ນ ໂອ້ 60 ປາຍແລ້ວ. ລູກສາວລະບໍ່ໄດ້ເປັນຄູແທນແມ່ຊ້ຳເນາະ. ຍັງເປັນແລ້ວ ພັດຂາດເສົາຫຼັກ. ບໍ່ໄດ້ເປັນ. ການເງິນການງານບໍ່ເອື້ອອຳນວຍເນາະ ຢາກຮຽນຕໍ່ກໍບໍ່ໄດ້ຮຽນ. ພໍ່ເສຍແລ້ວກະຕັ້ງໃຈຈົບ ມ.4 ແລ້ວກະອອກຫັ້ນນະ. ພໍດີພໍ່ເສຍ ພໍ່ເສຍແລ້ວກະບໍ່ໄດ້ຮຽນຕໍ່ ມ.7 ນະ. ມ.7 ກໍຮອດບໍ່ໄດ້ຮຽນຊ້ຳ. ແມ່ນ. ບັດນີ້ຖືວ່າອອກມາເປີດໃຈຢູ່. ແມ່ນ. ຫາຄົນຄຸຍຊື່ບໍ່ ຫຼືວ່າຫາຄົນຊັບພອດ ຫຼືວ່າຫາຄູ່ຊີວິດ? ຫາຄູ່ຊີວິດ. ຫາຄູ່ຊີວິດເລີຍ. ແມ່ນ. ຂ້າມໄປເລີຍສອງຕຳແໜ່ງນະເນາະ. ຢາກໄດ້ຢູ່ ຄຸຍມາກ່ອນ ແລ້ວກໍຊັບພອດ ແລ້ວກໍຮອບສາມ. ຖືວ່າເລື່ອນມາຕາມລຳດັບເລີຍ ແມ່ນ ຕຳແໜ່ງທີ່ຂ້ອຍເວົ້າເນາະ. ແມ່ນ. ທຳອິດຄຸຍ ຄຸຍແລ້ວກໍຊັບພອດ ຊັບພອດແລ້ວເປັນຄູ່ຊີວິດບາດ. ແມ່ນ. ຄົນເຮົາກ່ອນຊິເປັນຄູ່ຊີວິດກໍຕ້ອງຖືກໃຈກັນກ່ອນແດ່ເນາະ. ແມ່ນ. ແລະມີສະເປັກຕັ້ງໄວ້ບໍ່ທາງເຈົ້າເອງ? ບໍ່. ສູງຕ່ຳດຳຂາວ? ໄດ້ເບິດ ໄດ້ ເພາະວ່າເຂົ້າມາເນາະ ເຮົາກໍຕ້ອງເຂົ້າໃຈເຮົາ ເຂົ້າທາງຄອບຄົວເຮົາແດ່ ໄດ້ກໍໂອເຄ ເຮົາກໍໄດ້. ຖ້າວ່າເພິ່ນເປັນພໍ່ຮ້າງນາງໝ້າຍເດ ຈະຮັບໄດ້ບໍ່? ຮັບໄດ້. ຮັບໄດ້ເນາະ. ໂດຍ. ຖ້າວ່າເພິ່ນມາຂໍມາຫຍັງນີ້ ສະດວກເອົາສູ່ບໍ່ ຫຼືເມືອເຮືອນເພິ່ນກໍໄດ້? ໄປເຮືອນເພິ່ນ. ໄປເຮືອນເພິ່ນ. ແມ່ນ. ເພາະວ່າແມ່ເຮົາຍັງມີຜູ້ຢູ່ນຳຢູ່ເນາະ. ແມ່ນ. ເພາະວ່າຖ້າມາເຮັດຢູ່ ສົມມຸດວ່າເນາະ ມາບ້ານເຮົາຫັ້ນນະ ມັນບໍ່ສະດວກການໄປການມາຫັ້ນນະ ແບບມັນບໍ່ມີວຽກເຮັດອີ່ຫຍັງຫັ້ນນະ ມັນບໍ່ຈະເລີນຄືບ້ານເມືອງເຂົາ. ຕິ. ຄືເວົ້າແລ້ວນະແມ່ນສະດວກໄປຢູ່ເຮືອນເພິ່ນເນາະ ທາງເຈົ້າເນາະ. ແລະມັກໜຸ່ມທາງໃດເປັນພິເສດກວ່າໝູ່ ລະຫວ່າງລາວ ໄທ ຫຼືວ່າຕ່າງປະເທດ? ໄດ້ເບິດ. ໄດ້ເບິດເນາະ. ແມ່ນ. ທຸກມື້ນີ້ເຮັດວຽກເຮັດງານຫຍັງຈະ? ຫາກໍອອກແຕ່ວຽກ. ຫາກໍອອກແຕ່ວຽກ. ແມ່ນ. ໄປເຮັດວຽກໃສ ຢູ່ລາວເຮົານີ້ແຫຼະ? ແມ່ນ. ແບບໄທຍັງບໍ່ເຄີຍໄປຈັກເທື່ອບໍ່? ບໍ່. ແຕ່ຄິດຢາກໄປເຮັດງານຢູ່ຝັ່ງໄທຢູ່ບໍ່ລະ? ຢາກໄປ. ຄິດແຕ່ດົນໆແລ້ວນະ ຢາກໄປ ຢາກໄປ ຢາກໄປຄັ້ງໜຶ່ງໃນຊີວິດ. ພໍໄດ້ເວົ້າສູ່ໝູ່ຟັງໄດ້ເນາະ. ແມ່ນ. ໝູ່ໄປເຮັດວຽກຢູ່ໄທ ແບບ ມຶງລອງໄປເບິ່ງແມ້ ນັ້ນນີ້ ກູເຮັດວຽກໄດ້ເງິນນັ້ນນີ້ ກໍຢາກໄປແຫຼະເນາະ. ຄືຄູ່ມື້ນີ້ນີ້ ຢູ່ເຮືອນຊື່ໆບາດ. ແມ່ນ. ໄປທ່ຽວໄປນາ ໄປນາໄປ. ເປັນແນວໃດ ຄືອອກເມື່ອຍບໍ່ ຫຼືວ່າແນວໃດ? ເຮົາຢືນຫຼາຍບໍ່ໄດ້. ໂອ້ ເຈັບ. ວຽກທີ່ເຈົ້າໄປເຮັດນະມີແຕ່ຢືນ? ແມ່ນ. ຢືນໝົດມື້ເລີຍ. ເຮັດວຽກແອຄອນ ຢືນເລີຍ. ຂາວນີ້ຄືແບບຂາວມາແຕ່ເກີດບໍ່ເຈົ້ານີ້? ຂາວແຮງອີ່ຫຼີເນາະ. ຂາວບໍ່? ຂາວຫັ້ນແຫຼະ. ໂອ້ ຂາວແຮງຄັບ. ມຶງເຮົາອົບເອົາ ມັນຄືກັນ ນຸ່ງເສື້ອແຂນຍາວເນາະ. ດົນໆແລ້ວ. ເຮັດນາຢູ່ບໍ່ຢູ່ເຮືອນ? ບໍ່ ບໍ່ໄດ້ເຮັດເນາະ. ບໍ່ມີໃຜອັນນັ້ນ ບໍ່ມີໃຜຊ່ອຍ ກໍເລີຍບໍ່ໄດ້ເຮັດນາ. ແມ່ນ. ຊື້ກິນເອົາເນາະ. ແມ່ນ. ເປີດໃຈມາມື້ນີ້ນີ້ ກໍມີຊ່ອງທາງຕິດຕໍ່ຢູ່ບໍ່? ມີ. ຖາມວ່າໜຸ່ມໆຂໍມາ. ມີ. ມີທາງໃດແດ່? ມີເຟສ ລາຍ. ເຟສ ລາຍ. ທາງເບີນີ້ບໍ່ສະດວກບໍ່? ສະດວກໄດ້ເບິດ ເພາະວ່າເຮົາບໍ່ມີໃຜເດ້. ບໍ່ໄດ້ມີປິດມີອຳເນາະ? ບໍ່ປິດນະ. ຢ່າວ່າມີແຟນຊຸກເຊື່ອງໄວ້ ບໍ່ມີເນາະ. ໂອ້ ຖ້າມີໃຜຊິກ້າໄປໃຫ້ ໄປໃຫ້ຮອດເຟສ ຮອດລາຍ ຮອດເບີ. ຖືວ່ານ້ອງເພິ່ນໂສດ 100% ແທ້ເນາະ. ແມ່ນ. ເພິ່ນສະດວກໃຫ້ເບິດທັງສາມທາງເລີຍທຸກຄົນເອີຍ ທັງເບີໂທ ແລ້ວກະເຟສ ລາຍເນາະ. ແມ່ນ. ແລະສະດວກຮັບສາຍເພິ່ນຕອນໃດ? ເລື່ອງຮັບສາຍເຮົາບໍ່ຢາກສະດວກປານໃດ ເພາະວ່າໂທລະສັບເຮົາມັນບໍ່ຢາກດີປານໃດ ມັນໂທແລ້ວແບບມັນອັນນັ້ນ ມັນມັກສະທ້ອນສຽງ. ແບບມັນຢາກໂຊນີ້ແຫຼະ ພາສາລາວຫັ້ນເນາະ ໂທລະສັບມີບັນຫາ. ແມ່ນ. ຄັນແຊັດນີ້ໄດ້ເນາະ? ແມ່ນ ແຊັດໄດ້. ຄັນແຊັດໄດ້ ສົ່ງຄລິບສຽງກໍໄດ້. ແມ່ນ ໄດ້. ສອງຄົນນີ້ແຫຼະ ສາວໂສດເຮົາມີໂທລະສັບຮັບບໍ່ໄດ້ ມັນຕົກແລ້ວວ່າ ມັນຕົກແລ້ວ ຮັບບໍ່ໄດ້ວ່າ. ມັນຕົກຈົນໝຸ່ນຕົກຫ້ອງນ້ຳ ຕົກຈົນໝຸ່ນໄປເລີຍ ແລ້ວເຮົາກໍໄປແປງ ໄປແປງແລ້ວກໍບາດນີ້ ໄປແປງພັດ ບໍ່ຄືເກົ່າແລ້ວບາດນີ້ເນາະ. ແມ່ນ. ມັນເອົາມາພັດໂທພັດ ເຂົາພັດສຽງສະທ້ອນຫັ້ນນະ. ເຂົາພັດອັນນັ້ນ ເຂົາພັດສະທ້ອນສຽງ ເຂົາວາງ ວາງໂທໃໝ່ ວາງໂທໃໝ່ ແລ້ວກໍຍັງເປັນຄືເກົ່າ ຍັງຊິເອົາໄປໃຫ້ຮ້ານເຂົາເບິ່ງຢູ່. ເຮົາຍັງບໍ່ໄດ້ລົມກັບໃຜ ເຂົາເປັນປີແລ້ວບໍ່ໄດ້ໂທ ບໍ່ໄດ້ຄ່ອຍໂທນະ ວ່າງ່າຍ ໂທກໍມີແຕ່ໝູ່ໂທມາກໍຮັບໄດ້ບາງຄາວ ແລ້ວກໍອັນນັ້ນ ແລ້ວກໍວາງ. ສົມມຸດ FC ເພິ່ນໂທມາເດ້ ຢ້ານວ່າເພິ່ນວ່າເຮົາວ່າຂີ້ຄຸຍນະ ກໍເລີຍຖາມເຜື່ອໄວ້. ໂທມາໄດ້ ແຕ່ວ່າ ແຕ່ມັນຮັບບໍ່ໄດ້ເນາະ. ຢ່າຕິໄດ້ລະ ມັນສຽງສະທ້ອນເຈົ້າ ບໍ່ແມ່ນສຽງສະທ້ອນຂ້ອຍ. ບໍ່ເຄີຍໄປທຳງານເມືອງໄທຈັກເທື່ອຕິ? ບໍ່. ເຄີຍໄປຫຼິ້ນໄປທ່ຽວໄກສຸດນີ້ຮອດໃສ? ຮອດບໍ່ວຽງຈັນ? ວຽງກໍໄປເຮັດວຽກ ບໍ່ໄດ້ເຄີຍໄປທ່ຽວ. ທີ່ໄປຫັ້ນໄປນີ້ໄດ້ນີ້ແມ່ນໄປເຮັດວຽກເນາະ? ແມ່ນ. ເຮົາໄດ້ເງິນໄດ້ຄຳມານີ້ກໍໃຫ້ແມ່ບໍ່? ໃຫ້ຢູ່ບໍ່? ໃຫ້. ພໍ່ແມ່ເຮົາກໍເພິ່ນເຖົ້າແລ້ວເນາະ ມີຜູ້ຫາໃຫ້ ນອກຈາກເງິນເດືອນຂອງເພິ່ນແລ້ວກໍແມ່ນແລ້ວ. ເຮົາອອກມາເປີດໃຈມື້ນີ້ກໍເພິ່ນຮູ້ຢູ່ບໍ່? ແມ່. ຮູ້. ຮູ້. ເພິ່ນກໍເຄີຍຖາມຢູ່ ເຫິງປານໃດຊິເອົາຜົວ? ຖາມມາແລ້ວ ເຮົາຈຶ່ງແບບຕັດສິນໃຈມາເປີດ. ໄປນະແມ່ ໄປນະແມ່ ເຂົາໄດ້ລູກໄດ້ຜົວໝົດແລ້ວ ມຶງບໍ່ອາຍເຂົາບໍ່? ເຖົ້າຂ້າງບ້ານແລ້ວນະ ໄດ້ຫຼານເຂົາກໍຍັງ 10 ປາຍປີ ກໍຍັງໄດ້ຜົວ ໄດ້ຜົວ ໄດ້ລູກ ລູກຈົນໃຫຍ່ ລູກມາແລ້ວມື້ກີ້ນີ້. ອັນຜູ້ນ້ອຍຍ່າງນຳທາງກີ້ນີ້ນະ ຫຼານເຈົ້າບໍ່ນັ້ນນະ? ແມ່ນ. ສະແດງວ່າມັນຍ່າງມາຫາເຈົ້າເນາະ. ຂ້າງໂຄກຢູ່ນີ້ແຫຼະ ວ່າແລ້ວເນາະ. ເຖົ້າຂ້າງໂຄກຢູ່ນີ້ແຫຼະ. ຄົນເຖົ້ານີ້ມີແຕ່ຢາກໃຫ້ລູກຫຼານເອົາຜົວເດ້ ເພິ່ນຢາກເຫັນລູກເຫັນຫຼານເດ້. ແມ່ນແຫຼະ. ແຕ່ວ່າມີ FC ມາຫາຮອດບ້ານຮອດເຮືອນກໍສະດວກຢູ່ ສະດວກຕ້ອນຮັບຢູ່ບໍ່? ສະດວກຕ້ອນຮັບ. ຫຶ? ຫຼືວ່າອັນ ຄັນວ່າມາກໍແມ່ນນັດຢູ່ຮ້ານຢູ່ຫຍັງ ຫຼືວ່າມາເຮືອນກໍໄດ້? ມາເຮືອນກໍໄດ້. ມາເຮືອນກໍໄດ້ເນາະ. ຈັກໜ່ອຍວ່ານັດໄປໃຫ້ຢູ່ຮ້ານ ຢ້ານເຫັນຜົວຢູ່ເຮືອນແລ້ວ ວ່າແລ້ວເນາະ. ນັດໄປກໍຄືເກົ່າ ແລ້ວໄປເຮົາຈະໄປແນວໃດ? ຄືເຈົ້ານີ້ແບບ ອັນສົງສານທາງເພິ່ນຫຼາຍເນາະ ແບບອັນຢາກໄປຢູ່ບ້ານເພິ່ນ ຄັນເພິ່ນມາຢູ່ບ້ານເຮົາແຫຼະ ມັນຍາກເນາະ. ແມ່ນ ມັນຍາກ. ບໍ່ແມ່ນວ່າຍາກນຳເພິ່ນເນາະ ຍາກຢ້ານຖືກຈັບ ແມ່ນ ຖືກຜູກເນາະ. ແມ່ນ. ປະມານນີ້ບໍ່? ແລ້ວກໍບ່ອນຫາເງິນກໍບໍ່ມີ. ແມ່ນ. ມັນບໍ່ມີຫຼາຍເນາະ ບໍ່ໝາຍຄວາມວ່າບໍ່ມີ. ກັບເຮືອນເຮົາກໍບໍ່ສະດວກແດ່. ບໍ່ມີຫຍັງທ່ຽວ. ຢູ່ເຮືອນເຈົ້ານີ້ກໍມີລົດຈັກລົດໃຫຍ່ຢູ່ບໍ່? ບໍ່ມີ. ມີແຕ່ລົດຫຍັງ? ບໍ່ມີລົດຫຍັງເລີຍ. ລົດຈັກກໍບໍ່ມີ? ບໍ່. ເວລາເຈົ້າໄປຫັ້ນໄປນີ້ເຮັດແນວໃດ? ໄປຫັ້ນໄປນີ້ກໍບາງທີກໍໝູ່ມາຮັບ. ໝູ່ມາຮັບກໍເນາະ ໝູ່ດີກໍມາຮັບ. ຖືວ່າເຂົາໃຈຮ້າຍ. ແມ່ນ ກໍບໍ່ມາ ໄປຫຼິ້ນກໍບໍ່ໄດ້ໄປ ໝູ່ອັນມາຮັບຈຶ່ງໄດ້ໄປ. ຖືວ່ານ້ອງເພິ່ນນີ້ກໍສູ້ຊົນຊີວິດຫຼາຍເຕີບເນາະ. ທາງເອື້ອຍເຮົາເພິ່ນເອົາຜົວຜ່ານມານີ້ ເພິ່ນແຕ່ງດອງແລ້ວບໍ່? ແມ່ນ. ຄ່າດອງເພິ່ນແພງບໍ່? ເຮົາກໍບໍ່ຮູ້ ເຂົາເອົາຕັ້ງແຕ່ເຮົາຍັງນ້ອຍ. ຫຼາຍປີແລ້ວເນາະ. ວັນນີ້ກໍໜ້າຊິຂຶ້ນນຳແລ້ວເນາະ ເງິນບາດຂຶ້ນແລ້ວ. ແບບໜຸ່ມໆທາງແຖວບ້ານເຮົານີ້ແບບບໍ່ມີຄົນມາລົມບໍ່? ຫຼືວ່າຕັ້ງໃຈບໍ່ມັກ? ບໍ່ແມ່ນວ່າບໍ່ມັກ ບໍ່ມີ. ມັນບໍ່ມີ ມັນບໍ່ໄດ້ມີໃນແຖວບ້ານ. ພໍຂີ່ລົດມາກໍບໍ່ຢາກເຫັນໄວລຸ້ນເນາະ. ແມ່ນ ມັນມີແຕ່ເດັກນ້ອຍ ງຽບໆ ວ່າໃດວັນໜຶ່ງ. ງຽບເດ້ ຄັນກາງຄືນນີ້ແຮງແບບງຽບເລີຍແຫຼະ. ກາງເວັນນີ້ກໍຍັງ ຄັນເຮືອນເອົາເຮົາອັດກໍລະແລ້ວເລີຍ ແບບເຮືອນຮ້າງເລີຍນະ ເວົ້າງ່າຍໆ. ເຮືອນຫຼາຍໆ ຫາກບໍ່ເຫັນຄົນຍ່າງເນາະ. ແມ່ນ. ແບບງຽບໆ ເປັນວ່າໃດວັນໜຶ່ງກໍຄືບ້ານຮ້າງ. ແມ່ນ ແລ້ວແຕ່ກີ້ກໍເຂົາຫາກໍມາຢູ່ອັນນີ້ລະ ອັນນີ້ກໍເຮືອນເຮົານະເປັນກາງ ແລ້ວກໍອັນນີ້ກໍບໍ່ໄດ້ມີຄົນຢູ່. ບໍ່ມີຄົນຢູ່ ທາງນັ້ນບໍ່ມີຄົນຢູ່ ມາໄປກາງຄືນມັນມືດເບິດເລີຍ. ມືດ ແບບເຮືອນເຮົາຢູ່ກາງ ແບບມັນສະຫຼຽວສະຫຼາຍໄປກັບອັນນັ້ນ ກັບເຮືອນຮ້າງ. ມີແຕ່ເຮືອນຮ້າງເບິດເລີຍ. ແບບຜູ້ເຈົ້າເພິ່ນໄປໃສສ່ວນຫຼາຍ? ເຂົາໄປນາ ຢູ່ເຮັດໄປນາ. ເຂົາຢູ່ນາ ອັນນີ້ກໍຢູ່ນາພີ່ນ້ອງ. ແລ້ວບັດນີ້ກ່ຽວມາໜຸ່ມໆເຮົາອີກກ່ອນເນາະ ເຈົ້າມັກອາຍຸກະປະມານເທົ່າໃດ? ປະມານໃຫຍ່ກວ່າເຮົາ. ໃຫຍ່ກວ່າເນາະ. ແມ່ນ. ແບບມີຄວາມຄິດແນວໃດຈັ່ງມັກຄົນທີ່ມີອາຍຸຫຼາຍກວ່າ? ແບບເຂົາໜ້າຊິເຂົ້າໃຈເຮົາຫຼາຍກວ່າເດັກນ້ອຍ. ແບບເພິ່ນມີຄວາມອົບອຸ່ນນະເນາະ. ແມ່ນ. ຄວາມຄິດເນາະ. ແມ່ນ. ແຕ່ບັດເອົາກັນແລ້ວຈັກຊິເປັນຈັ່ງໃດ. ອັນນີ້ຕ້ອງສຶກສາໃຈກັນເບິ່ງກ່ອນເນາະ. ແມ່ນ. ເຮັດອາຫານເປັນຢູ່ບໍ່? ເປັນບາງຢ່າງ ບໍ່ ເພາະວ່າເຮົາບໍ່ຄ່ອຍເຮັດ ມີແຕ່ແມ່. ກິນເຂົ້າໜຽວບໍ່ ຫຼືເຂົ້າເຈົ້າຢູ່ເຮືອນເຈົ້າ? ເຂົ້າໜຽວ. ແບບພໍ່ເປັນຫວຽດບໍ່ແຕ່ກີ້? ບໍ່ ເປັນຄົນລາວແຫຼະ. ຄືແບບເຈົ້າຂາວແຮງຈ້ະ ຢາກຄືຄົນແບບໃນເມືອງ ຄຸນໜູຄຸນຫຍັງ. ເຮົາອົບເອົາປະ ເພື່ອຊິໄດ້ສ່ຳນີ້ກໍຍັງດຳເລີຍນີ້ຫະ ຍັງດຳ. ແຕ່ກີ້ເຮົາ ເຮັດວຽກກໍຢືນຫຼາຍບໍ່ໄດ້ເນາະ ເລີຍຕັດສິນໃຈອອກງານມາຕິ? ແມ່ນ. ຄົນທີ່ເຮົາເຄີຍຄົບຜ່ານມານະ ອາຍຸສ່ຳກັນບໍ່ ຫຼືນ້ອຍກວ່າ? ແມ່ນ ອາຍຸສ່ຳກັນ. ໄປກັນບໍ່ລອດ. ເພິ່ນມີຜູ້ສາວໃໝ່ບໍ່ ຫຼືເຈົ້າມີຜູ້ບ່າວໃໝ່? ບໍ່ ແບບເຮົາແບບອາລົມຮ້ອນຫັ້ນນະ ເພິ່ນອາລົມຮ້ອນ. ແບບມາແບບເດັກນ້ອຍເນາະ ເວົ້າງ່າຍໆກໍສ່ຳວ່າເດັກນ້ອຍແຫຼະ. ແມ່ນແຫຼະ ຍັງນ້ອຍຢູ່. ມາແບບຍັງບໍ່ ເຈົ້າບໍ່ໃຫ້ອະໄພເຂົາ ເຂົາກໍບໍ່ໃຫ້ອະໄພເຈົ້າ. ຄົນລະຂຶ້ນນະເນາະ. ເຈົ້າກໍບໍ່ລົງ ຂ້ອຍກໍບໍ່ລົງຢູ່. ແຍກກັນ. ບັດນີ້ກໍເລີຍປ່ຽນລຸກມາຄົບຄົນອາຍຸຫຼາຍກວ່າ. ແມ່ນ. ຜ່ານມາຍັງບໍ່ເຄີຍຄົບບໍ່ ຄົນອາຍຸຫຼາຍກວ່າ? ບໍ່ເຄີຍເນາະ. ແລະ ຖ້າຫາກວ່າ FC ເພິ່ນນັ່ງເບິ່ງຢູ່ຕອນນີ້ ເຈົ້າມີຫຍັງຢາກຝາກເຖິງເພິ່ນ? ຢາກໄດ້ຄົນແບບໃດ ຮັກຈິງຫວັງແຕ່ງບໍ່ ຫຼືວ່າແບບໃດ? ຮັກຈິງຫວັງແຕ່ງ. ລອງເວົ້າເບິ່ງ ສົມມຸດຂ້ອຍນີ້ເປັນຜູ້ບ່າວເຈົ້າ. ເວົ້າແນວໃດ? ແບບມາບໍ່ຫຼອກບໍ່ລວງປະມານນີ້ນະ. ມັກແບບໃດ? ຢາກໄດ້ຄົນຈິງໃຈ. ແລ້ວກໍແບບມາດູແລເຮົາ ແລ້ວກໍຄອບຄົວເຮົາ. ປະມານນີ້ເນາະ. ແມ່ນ. ຖ້າຫາກວ່າເພິ່ນແບບສູບຢາ ກິນເຫຼົ້າ? ສູບຢາເຮົາບໍ່ຢາກປານໃດ. ບໍ່ຢາກປານໃດເນາະ. ແມ່ນ ເພາະວ່າເຮົາຈັກຊິວ່າແນວໃດ ມັນແພ້. ເຮົາແໜ້ນໜ້າເອິກ. ແໜ້ນໜ້າເອິກ ຫາຍໃຈຝືດນະເນາະ. ແມ່ນ ຫາຍໃຈຝືດເດ້ແມ່. ໂດຍ ສະບາຍດີ. ເຈົ້າ. ຄັນກິນເຫຼົ້າເດ້ຊະ? ກະໄດ້. ໄດ້ເນາະ. ແມ່ນ. ແຕ່ບໍ່ໃຫ້ທຸກມື້ເນາະ. ແມ່ນ. ຄັນງອມແງມຫຼາຍກໍບໍ່ໄຫວເນາະ. ແບບການພະນັນເດ້ຊະ? ຍອມ ເຮົາບໍ່ປານໃດ. ບໍ່ປານໃດເນາະ. ແມ່ນ. ເຈົ້າຊູ້ເດ້? ໂອ້ ແຮງ ແຮງແຫຼະ. ບໍ່ເອົາຕົວນີ້ເນາະ. ຕັດອອກໄປເນາະ. ແມ່ນ. ຕ້ອງການຄົນທີ່ມີອາຍຸໃຫຍ່ກວ່າ ແລ້ວກະເຫຼົ້າເບຍນີ້ກິນໄດ້ຢູ່ ແຕ່ກິນເປັນຍາມເນາະ. ແມ່ນ. ແລ້ວກະມີນິໄສດີອົບອຸ່ນ ອັນທີ່ຈະມັກນະ. ແມ່ນ. ເຂົ້າໃຈເຮົາ. ເຂົ້າໃຈເຈົ້າ ແລ້ວກະຄອຍຊັບພອດເຈົ້າ ແລ້ວກະຄອບຄົວເຈົ້າ. ແມ່ນ. ປະມານນີ້ເນາະ ມີຄວາມເຂົ້າມົກເຂົ້າໃຈເນາະ. ແມ່ນ. ຈູ້ຈິກ ຈູ້ຈີ້ເດ້ຊະ ຈູ້ຈີ້. ຍອມ ເຮົາຍັງບຽງ ເຮົາບໍ່ມັກ. ທາງເຈົ້າເອງນີ້ເປັນຄົນນິໄສແບບໃດ? ອາລົມຮ້ອນເດ້. ອາລົມຮ້ອນ. ແມ່ນ. ແບບບໍ່ມັກຈູ້ຈີ້ເກີນໄປບໍ່? ແມ່ນ. ຈູ້ຈີ້ເກີນໄປກໍຍອມ. ລູກສາວຫຼ້າເນາະ. ລູກສາວຫຼ້າປົກກະຕິຢາກເອົາແຕ່ໃຈຢູ່ໃດ ເພາະວ່າພໍ່ແມ່ແພງເດ້ ກະຊິມີເທົ່ານັ້ນແຫຼະ ກະມາຮອດໝ່ອງນີ້ກະຊິໄດ້ຂໍຈົບຄລິບໄວ້ພຽງເທົ່ານີ້ເນາະ ໄວ້ມື້ໃໝ່ຈະມາຫຼິ້ນນຳໃໝ່ອີກ. ໂດຍ. ກະສຳລັບຄລິບນີ້ກະຊິໄດ້ກ່າວຄຳວ່າສະບາຍດີ ບາຍບາຍ.